ນາງ ໄພວອນ ແກ້ວພາວົງ ອາຍຸ 29 ປີ, ປະຊາຊົນຄຸ້ມຍົງເໜືອ, ບ້ານພັດທະນາບ້ານຍົງ, ເປັນແມ່ຍິງຮຸ່ນໃໝ່ທີ່ມີໃຈມັກ, ຮັກ ແລະ ຜູກພັນກັບອາຊີບພື້ນບ້ານ, ການຫຍິບຂັນໝາກເບັງ, ເຊິ່ງບໍ່ພຽງແຕ່ສາມາດສ້າງລາຍຮັບໃຫ້ຕົນເອງ, ແຕ່ຍັງຕິດພັນກັບການຮັກສາສິ່ງແວດລ້ອມແບບຍືນຍົງ. ນາງ ໄພວອນ ໄດ້ເລົ່າວ່າ ຕົນເອງມີຄວາມສົນໃຈໃນການຫຍິບໝາກເບັງຕັ້ງແຕ່ຍັງນ້ອຍ ແລະ ໄດ້ເລີ່ມຝຶກແອບດ້ວຍຕົນເອງ ຈາກການທີ່ເບິ່ງຜູ້ໃຫຍ່ເຮັດຜ່ານມາ. ໃນໄລຍະທຳອິດ, ຜົນງານຍັງບໍ່ທັນປານີດງາມ, ແຕ່ດ້ວຍຄວາມພາກພຽນ ແລະ ປະສົບການສະສົມທີ່ຜ່ານມາ, ປັດຈຸບັນນາງສາມາດຫຍິບໝາກເບັງໄດ້ງາມ ແລະ ຕອບສະໜອງຕາມຄວາມຕ້ອງການຂອງລູກຄ້າໄດ້ເປັນຢ່າງດີ. ດ້ວຍຄວາມທີ່ບໍ່ຢາກໄປເຮັດວຽກຕ່າງຖິ່ນ ແລະ ຢາກຢູ່ໃກ້ຊິດກັບຄອບຄົວ, ນາງຈຶ່ງເລືອກຫຍິບໝາກເບັງເປັນອາຊີບຫຼັກ, ສາມາດສ້າງລາຍຮັບໄດ້ປະມານ 250,000 ກີບ ຫາ 300,000 ກີບຕໍ່ໜຶ່ງສິນ ແລະ ໃນໜຶ່ງເດືອນມີສີ່ສິນ, ຄິດເປັນລາຍຮັບປະມານ 1 ລ້ານ ຫາ 1,200,000 ກີບ, ເຊິ່ງພຽງພໍສຳລັບຄ່າໃຊ້ຈ່າຍໃນຄອບຄົວ. ສຳລັບວັດສະດຸທີ່ນຳມາໃຊ້ໃນການຫຍິບໝາກເບັງ ເຊັ່ນ ໃບຕອງກ້ວຍ, ກ້ານພ້າວ ແລະ ດອກໄມ້, ລ້ວນແຕ່ເປັນວັດສະດຸຈາກທຳມະຊາດທີ່ສາມາດຫາໄດ້ຈາກພາຍໃນບ້ານ. ໃບຕອງເກັບຊື້ຈາກຊາວບ້ານໃນລາຄາ 30,000 ກີບຕໍ່ສິນ, ສ່ວນດອກໄມ້ສີຂາວ ເຊັ່ນ ດອກພຸດ ມີລາຄາປະມານ 10,000 ຫາ 20,000 ກີບຕໍ່ສິນ. ການຮັບຊື້ວັດສະດຸຈາກຊາວບ້ານຍັງເປັນການກະຈາຍລາຍຮັບ ແລະ ຊຸກຍູ້ເສດຖະກິດພາຍໃນຊຸມຊົນ. ສຳລັບແບບທີ່ນິຍົມຫຼາຍທີ່ສຸດແມ່ນໝາກເບັງເກົ້າກາບ, ເນື່ອງຈາກເໝາະສົມສຳລັບການບູຊາ ແລະ ພິທີທາງສາສະໜາ. ຈຸດເດັ່ນຂອງຜົນງານກໍຄືການນຳໃຊ້ວັດສະດຸທຳມະຊາດ 100%, ບໍ່ມີສານເຄມີ ແລະ ສາມາດຍ່ອຍສະຫຼາຍໄດ້, ບໍ່ສ້າງຂີ້ເຫຍື້ອຕົກຄ້າງ, ອັນເປັນການຮັກສາສິ່ງແວດລ້ອມອີກວິທີໜຶ່ງ. ການຫຍິບໝາກເບັງຂອງນາງ ໄພວອນ ແກ້ວພາວົງ ຈຶ່ງບໍ່ພຽງແຕ່ເປັນອາຊີບພື້ນບ້ານທີ່ສາມາດສ້າງລາຍຮັບ, ແຕ່ຍັງເປັນຕົວຢ່າງຂອງການສ້າງອາຊີບທີ່ຄວບຄູ່ກັບການອະນຸລັກຮັກສາສິ່ງແວດລ້ອມທຳມະຊາດ, ພ້ອມທັງສ້າງຄວາມຍືນຍົງໃຫ້ແມ່ຍິງໃນທ້ອງຖິ່ນ ໃຫ້ສາມາດມີອາຊີບ, ມີລາຍຮັບ ແລະ ດຳລົງຊີວິດຢູ່ກັບຄອບຄົວໄດ້ຢ່າງອົບອຸ່ນ.